ຄລິບນີ້ເຮົາຈະພາທຸກຄົນມາຕິດຕັ້ງໂປຣແກຣມ Zotero ເນາະ, ຊຶ່ງວ່າການຕິດຕັ້ງໂປຣແກຣມ Zotero ກໍສາມາດຕິດຕັ້ງໄດ້ທັງລະບົບ Windows ແລ້ວກໍທັງລະບົບ Mac ເນາະ. ດຽວເຮົາຈະພາເຂົ້າໄປໃນ Google ປົກກະຕິກ່ອນເນາະ. ກ່ອນອື່ນເຮົາກໍຊິເຂົ້າໄປ Google Chrome ປົກກະຕິ. ຫຼັງຈາກທີ່ເຮົາເຂົ້າມາໜ້າຂອງ Google ແລ້ວເນາະ, ເຮົາສາມາດພິມຄົ້ນຫາກໍໄດ້ ຫຼືວ່າພິມໃສ່ດ້ານເທິງກໍໄດ້ວ່າ Zotero ເນາະ, Zotero ແບບນີ້. ຫຼັງຈາກນັ້ນກໍກົດ Enter ໄປເນາະ. ເຮົາຈະເຫັນເວັບໄຊຂອງ Zotero ແບບນີ້. ໃນການຕິດຕັ້ງເນາະ, ເຮົາກໍຈະໄປເຂົ້າຢູ່ທີ່ດາວໂຫຼດເນາະ. ສະນັ້ນຢູ່ໃນນີ້ເຂົາເຈົ້າຈະບອກວ່າສາມາດຕິດຕັ້ງໄດ້ທັງລະບົບ Mac ແລ້ວກໍລະບົບ Windows ເນາະ ຫຼືວ່າ Android ກໍໄດ້, ກໍຄືໝາຍຄວາມວ່າມີແອັບພລິເຄຊັນນຳເນາະ. ຫຼັງຈາກທີ່ເຮົາເຫັນແລ້ວເນາະ, ເຮົາກໍສາມາດຄລິກເຂົ້າໄປວ່າດາວໂຫຼດ. ຢູ່ໃນດາວໂຫຼດເນາະ, ມັນຈະດີເທັກ ຫຼືວ່າຈະສາມາດເບິ່ງຈາກຄອມພິວເຕີເຮົາວ່າເຮົາໃຊ້ຄອມພິວເຕີເທົ່າໃດ. ອັນນີ້ກໍຈະເປັນດາວໂຫຼດ 64 ບິດ for Windows ເນາະ. ແລ້ວວິທີການຕິດຕັ້ງນີ້ ເຮົາຈະຕິດຕັ້ງສ່ວນນີ້ກໍຄື Zotero 9 ເນາະ for Windows ແລ້ວເຮົາກໍຈະຕິດຕັ້ງ Zotero Connector ນຳເນາະ, ເພາະວ່າຕົວນີ້ຈະຊ່ວຍໃນການເອົາໄປໃຊ້ຮ່ວມກັບເວັບໄຊ. ສະນັ້ນເວລາເຮົາເຂົ້າໄປເບິ່ງເອກະສານອ້າງອີງຢູ່ໃນເວັບໄຊຫັ້ນ, ເຮົາຈະສາມາດດຶງເອົາ source ຫຼືວ່າດຶງເອົາແຫຼ່ງເອກະສານອ້າງອີງຂອງມັນຈາກເວັບເພຈເນາະ ຫຼືວ່າເວັບໄຊນັ້ນເອງເນາະ. ສະນັ້ນກ່ອນເຮົາຈະໄປຕິດຕັ້ງເນາະ, ຢ່າລືມດາວໂຫຼດກ່ອນເນາະ. ເວລາເຮົາຄລິກດາວໂຫຼດແລ້ວເນາະ, ອັນນີ້ກໍຈະຢູ່ໃນຊ່ວງທີ່ກຳລັງລໍຖ້າໃນການດາວໂຫຼດເນາະ. ກໍປົກກະຕິກໍຂຶ້ນກັບຄວາມໄວຂອງອິນເຕີເນັດ, ຖ້າອິນເຕີເນັດເຮົາໄວກໍໃຊ້ເວລາບໍ່ດົນໃນການດາວໂຫຼດເນາະ. ຫຼັງຈາກທີ່ດາວໂຫຼດມາແລ້ວ ເຮົາຈຶ່ງຊິມາຕິດຕັ້ງເນາະ. ຕອນນີ້ເຮົາໄດ້ດາວໂຫຼດໂປຣແກຣມ Zotero ຮຽບຮ້ອຍແລ້ວເນາະ. ສະນັ້ນຂັ້ນຕອນຕໍ່ໄປເຮົາກໍຈະມາຄລິກຢູ່ທີ່ Zotero 9 ນີ້. ເມື່ອເຮົາຄລິກແລ້ວເນາະ, ໂປຣແກຣມກໍຈະທຳການ ເອີ້ນວ່າເລີ່ມການຕິດຕັ້ງເນາະ. ເຮົາກໍອາດຈະໄດ້ຖ້າໜ້ອຍໜຶ່ງ ເພາະວ່າມັນຂຶ້ນກັບຄວາມໄວຂອງຄອມພິວເຕີເຮົານຳເນາະ. ສະນັ້ນມັນກໍຈະອາດຈະໃຊ້ເວລາໜ້ອຍໜຶ່ງ. ຫຼັງຈາກເຂົ້າມາໜ້ານີ້ເນາະ, ກໍມີແຕ່ຄລິກ Next ເນາະ, ຄລິກ Next ຢ່າງດຽວເລີຍ, ກໍ Install ເນາະ. ປັດຈຸບັນນີ້ເຮົາກໍຕິດຕັ້ງຮຽບຮ້ອຍແລ້ວເນາະ, ເຮົາກໍຄລິກວ່າ Finish ໃນການຄລິກແບບນີ້ເນາະ. ຫຼັງຈາກນັ້ນເຮົາກໍຈະໄປເຂົ້າໂປຣແກຣມ Zotero ຂຶ້ນມາແບບນີ້, ໝາຍຄວາມວ່າໂປຣແກຣມກໍຈະຂຶ້ນໜ້າຂອງ Zotero ຂຶ້ນມາເນາະ. ແລ້ວຢູ່ໃນໜ້າເວັບຂອງ Zotero ຫັ້ນ ເຂົາເຈົ້າກໍຈະຖາມວ່າ ເຮົາຕ້ອງການຈະຕິດຕັ້ງໂຕ Zotero Connector ບໍ່ ຫຼືວ່າທີ່ວ່າມັນໃຊ້ຮ່ວມກັບເວັບໄຊຫັ້ນເນາະ. ເຮົາກໍສາມາດຄລິກ Install ແບບນີ້ໄປເລີຍເນາະ ຫຼືວ່າຊິໄປຕິດຕັ້ງຕາມຫຼັງກໍໄດ້ເນາະ. ອັນນີ້ກໍຈະຄລິກໄປເລີຍເນາະ ເພາະວ່າມັນແນວໃດກໍຄືຊິຈຳເປັນຕ້ອງໄດ້ໃຊ້ຢູ່ດີ, ສະນັ້ນເຮົາກໍຄລິກໄປເນາະ. ປັດຈຸບັນນີ້ກໍເຂົ້າມາຮຽບຮ້ອຍແລ້ວເນາະ ເພາະວ່າມັນຈະເປັນ extension ຫຼືວ່າສ່ວນຂະຫຍາຍທີ່ສາມາດໃຊ້ຮ່ວມກັບເວັບໄຊເນາະ. ຄັນເຮົາມາເຫັນໄອຄອນນີ້ ກໍສະແດງວ່າ Zotero ໄດ້ເຂົ້າໄປໃນ ເອີ້ນວ່າໃນເວັບຂອງເຮົາຮຽບຮ້ອຍລະ. ຕໍ່ໄປດຽວເຮົາຈະປິດໜ້ານີ້ເນາະ ແລ້ວເຮົາໄປເບິ່ງໜ້າຕາຂອງໂປຣແກຣມ Zotero ເນາະ ເພາະວ່າຕອນນີ້ແມ່ນໂປຣແກຣມ Zotero ກຳລັງເປີດຢູ່ເນາະ. ອັນນີ້ເຮົາກໍສາມາດ ອັນນີ້ແມ່ນ component ອື່ນໆຊື່ໆເນາະ, ອັນນີ້ກໍບໍ່ໄດ້ອັນນັ້ນຫຼາຍດອກ. ອັນນີ້ຄືໜ້າຕາຂອງໂປຣແກຣມ Zotero ເນາະ. ຢູ່ໃນນີ້ມັນຈະມີ My Library ໃຫ້ເນາະ. ດຽວເຮົາຈະກັບຄືນມາວ່າເຮົາຊິເຮັດແນວໃດຕໍ່ ຫຼືວ່າຈະໃຊ້ແນວໃດຕໍ່ໃນ EP ຕໍ່ໄປເນາະ. ຖ້າສົມມຸດຜູ້ໃດຍັງບໍ່ໄດ້ຕິດຕັ້ງໂຕ Web Connector ຫັ້ນ ຄວາມຈິງເຮົາສາມາດມາຕິດຕັ້ງຢູ່ນີ້ໄດ້ນຳເນາະ. ຄັນຫາກວ່າເຮົາຍັງບໍ່ໄດ້ຕິດຕັ້ງເນາະ, ຕາມຫຼັງແລ້ວເຮົາຢາກຕິດຕັ້ງ ເຮົາກໍສາມາດມາຄລິກໃສ່ບ່ອນນີ້ເນາະ. ອັນນີ້ກໍຄືໂດຍພາບລວມຂອງການຕິດຕັ້ງໂປຣແກຣມ Zotero ເນາະ. ຫຼັງຈາກນັ້ນເຮົາຈະໄປຫາ EP ຕໍ່ໄປວ່າຈະເປັນວິທີໃຊ້ ຈະໃຊ້ແນວໃດເນາະ ສຳລັບໂປຣແກຣມນີ້.